ໄດ້ຮູ້ໃນມື້ນີ້. ຜູ້ໃດຈະບໍ່ຮູ້ວ່າແມ່ນເຂີຍແມ່ນໃຜ ກໍຈະໄດ້ຮູ້ໃນມື້ນີ້. ເອົາ ນັກ ເກັບພາບ ເກັບພາບງາມເດີ. ມີຄວາມສາມັກຄີ ເປັນຈິດໜຶ່ງໃຈດຽວ. ສະນັ້ນ ສຸດທ້າຍນີ້ກໍຂໍອວຍພອນໃຫ້ນ້ອງໆ ນຸ່ງໆ ລູກໆ ຫຼານໆ ເອີ ສູ່ຜູ້ສູ່ຄົນ ທີ່ໄດ້ມາຮ່ວມໃນມື້ນີ້ ຂໍໃຫ້ມີສຸຂະພາບແຂງແຮງ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່. ສະນັ້ນ ຈົ່ງໃຫ້ລູກຫຼານໝົດສູ່ຄົນນີ້ ເຮັດຫຍັງກໍໃຫ້ມັນໄດ້ມັນດີ ໃຫ້ມັນຂຶ້ນມັນເກີນ. ຜູ້ເປັນທຸລະກິດກໍໃຫ້ຊື້ໄດ້ຂາຍໝານເນາະ, ຜູ້ເຮັດການປະຕິວັດກໍໃຫ້ມັນໄດ້ເຂັ້ມແຂງຕາມໜ້າທີ່ວຽກງານຂອງທຸກຄົນ ເບິດສູ່ຜູ້ສູ່ຄົນ. ສະນັ້ນ ຈຶ່ງຂໍຝາກຄວາມຫວັງໄວ້ວ່າ ທຸກຄົນບໍ່ໃຫ້ອອກໄປໃສ ບໍ່ໃຫ້ຫ່າງໄປໃສ. ໃຫ້ສ້າງສັນສາມັກຄີ ບໍ່ໃຫ້ສັດຕູໃດມາແຍກແຍງຂອງພວກເຮົາ. ຢູ່ໃນກຸ່ມຂອງພວກເຮົາຕ້ອງຝັງແໜ້ນຈິດໃຈໄວ້. ຕອນນີ້ໄປລະແມ່ນຂໍໃຫ້ໝົດທຸກຄົນນີ້ ຈົ່ງມີຄວາມສຸກຄວາມຈະເລີນ ຕໍ່ໜ້ານີ້ ປີໃໝ່. ມາເດີ ນະ ໃຜຢູ່ເຂດໃດບ່ອນໃດນະ.